ສະບາຍດີ, ສະບາຍດີໝູ່ເພື່ອນນັກສຶກສາແພດໝົດທຸກຄົນ. ມື້ນີ້ຢູ່ໃນລາຍການ Zero to Go ພົບກັບອົງອາດ ບຸດສະດີ ຫຼືວ່າກີໂດງ ເປັນນັກສຶກສາຄະນະແພດສາດລຸ້ນທີ 53. ໃນວິດີໂອນີ້ພວກເຮົາຈະມາແລກປ່ຽນ ແລະ ສົນທະນາກ່ຽວກັບ Cardiac Axis ເຊິ່ງແມ່ນທິດທາງໄຟຟ້າຂອງຫົວໃຈ ແລະ ຍັງໄດ້ເປັນພື້ນຖານທີ່ສຳຄັນໃນການອ່ານ ECG ຫຼືວ່າຄື້ນໄຟຟ້າຂອງຫົວໃຈເລີຍ. ຖ້າວ່າໝູ່ເພື່ອນພ້ອມແລ້ວ, ເຮົາກໍມາເລີ່ມກັນເລີຍ. ກ່ອນອື່ນເຮົາກໍຕ້ອງເຂົ້າໃຈຄອນເຊັບຂອງມັນສາກ່ອນ. Cardiac Axis ກໍຄືທິດທາງລວມຂອງໄຟຟ້າທີ່ແລ່ນຜ່ານຫົວໃຈ. ໂດຍພື້ນຖານແລ້ວເຮົາຈະເບິ່ງຂອງ ventricle ຫຼືວ່າຫົວໃຈຫ້ອງລຸ່ມເປັນຫຼັກ. ບາດນີ້ເຮົາມາເບິ່ງການລວມທິດຂອງກະແສໄຟຟ້າ. ຖ້າວ່າກະແສໄຟຟ້າແລ່ນໄປທາງຂວາ ແລະ ແລ່ນລົງລຸ່ມ, ກະແສໄຟຟ້າລວມກໍຈະຄືຢູ່ລະຫວ່າງກາງຂອງກະແສໄຟຟ້າທີ່ແລ່ນມາທາງຂວາ ແລະ ທາງລຸ່ມ ຫຼື ກໍລະນີທີ່ວ່າມາຂວາຫຼາຍກວ່າ ແຫຍ່ງໄປຊ້າຍໜ້ອຍໜຶ່ງ, ທິດທາງລວມຂອງກະແສໄຟຟ້າກໍຈະຄືປະມານນີ້. ອັນນີ້ກໍຄືເປັນການລວມທິດຂອງກະແສໄຟຟ້າ, ເຊິ່ງແມ່ນການເອົາທິດທາງກະແສໄຟຟ້າຫຼາຍໆທິດມາລວມກັນແລ້ວສະເລ່ຍເປັນທິດທາງດຽວ. ບາດນີ້ເຮົາມາເບິ່ງຂອງຫົວໃຈ. ໃນຂະນະທີ່ຫົວໃຈຫ້ອງລຸ່ມນັ້ນບີບໂຕ, ຈຸລັງກ້າມຊີ້ນຂອງຫົວໃຈນັບລ້ານໆຈຸລັງກໍຈະສົ່ງກະແສໄຟຟ້າອອກມາ. ບາງໂຕກໍຈະແລ່ນໄປທາງຊ້າຍ, ບາງໂຕກໍຈະແລ່ນມາທາງຂວາ, ບາງໂຕກໍຈະແລ່ນລົງລຸ່ມ. ແຕ່ວ່າຫົວໃຈຫ້ອງລຸ່ມຊ້າຍມີຂະໜາດທີ່ວ່າໜາກວ່າຫ້ອງລຸ່ມຂວາ. ສະນັ້ນ ກະແສໄຟຟ້າກໍເຄື່ອນທີ່ມາທາງຊ້າຍຫຼາຍກວ່າເບື້ອງຂວາ ແລະ ເຄື່ອນທີ່ລົງມາທາງລຸ່ມ, ເຮັດໃຫ້ທິດທາງລວມຂອງກະແສໄຟຟ້າຂອງຫົວໃຈໃນພາວະປົກກະຕິນັ້ນ ແຫຍ່ງມາເບື້ອງຊ້າຍໜ້ອຍໜຶ່ງນັ້ນເອງ. ບັດນີ້ເຮົາມາເບິ່ງເວັກເຕີຂອງຫົວໃຈ. ຖ້າວ່າກະແສໄຟຟ້າແລ່ນເຂົ້າຫາເອເລັກໂຕດ, ເຊິ່ງເອເລັກໂຕດກໍຄືຈຸດຮັບສັນຍານໄຟຟ້າຂອງຫົວໃຈ. ຖ້າວ່າກະແສໄຟຟ້າແລ່ນເຂົ້າຫາເອເລັກໂຕດ, ເປັນຕົ້ນແມ່ນແລ່ນເຂົ້າມາລວງນີ້ ຫຼື ອາດຈະຂຶ້ນເທິງໜ້ອຍໜຶ່ງ ຫຼື ອາດຈະແນວນີ້, ແນວນີ້, ແນວໃດກໍແລ້ວແຕ່, ຖ້າວ່າມີທິດເຂົ້າຫາເອເລັກໂຕດ ກໍຄືຈຸດຮັບໄຟຟ້າຂອງຫົວໃຈ, ມັນຈະສົ່ງສັນຍານ ແລະ ກຣາຟທີ່ສະແດງອອກຈາກ ECG ນັ້ນກໍຈະເປັນໂພຊິຕິບ. ແລະ ໃນທາງກົງກັນຂ້າມ, ຖ້າວ່າກະແສໄຟຟ້າແລ່ນອອກຈາກຫົວໃຈ, ບໍ່ວ່າທິດທາງໃດກໍແລ້ວແຕ່, ຊື່ຂຶ້ນເທິງ ຫຼື ລົງລຸ່ມ, ຂໍພຽງແຕ່ວ່າມັນມີທິດອອກຈາກເອເລັກໂຕດ, ຈະເຮັດໃຫ້ກຣາຟ ECG ນັ້ນເປັນເນກາທີບ ຫຼືວ່າປີ້ນລົງ. ຖ້າວ່າກະແສໄຟຟ້າແລ່ນຕັ້ງສາກກັບເອເລັກໂຕດ, ເປັນຕົ້ນແມ່ນແລ່ນລົງລຸ່ມ ຫຼືວ່າແລ່ນຂຶ້ນເທິງ, ແນວໃດກໍແລ້ວແຕ່, ຖ້າວ່າມັນຕັ້ງສາກກັບເອເລັກໂຕດ, ECG ທີ່ປາກົດກໍຄືຈະເປັນນິວທຣອລນັ້ນເອງ ຫຼືວ່າມີຂຶ້ນກັບລົງນັ້ນເທົ່າກັນ. ອັນນີ້ກໍຄືພື້ນຖານເອເລັກໂຕດ ຫຼືວ່າຈຸດຮັບສັນຍານກະແສໄຟຟ້າ ແລະ ສະແດງກຣາຟ ECG ອອກມານັ້ນເອງ. ທຸກຄົນຍັງຈື່ Einthoven Triangle ທີ່ເຮົາໄດ້ອະທິບາຍໃນ EP ທີ 1 ຫຼືບໍ່? ສາມຫຼ່ຽມ Einthoven Triangle ກໍຄືແມ່ນການເອົາເອເລັກໂຕດມາຕິດທີ່ແຂນ ແລະ ຂາ ແລະ ໄດ້ສ້າງຈຸດຮັບສັນຍານໄຟຟ້ານັ້ນຂຶ້ນມາ. ເຊິ່ງເຮົາກໍໄດ້ເອົາເອເລັກໂຕດ ຫຼືວ່າສາຍໄຟຟ້າມາຕິດທີ່ແຂນຂວາ, ແຂນຊ້າຍ ແລ້ວກໍຕິດຢູ່ຂາ. ລີດທີ່ເຄື່ອນທີ່ຈາກແຂນຂວາໄປຫາແຂນຊ້າຍ ເຮົາເອີ້ນວ່າລີດ 1 ເຄື່ອນທີ່ເປັນແນວນີ້ ເປັນມຸມ 0 ອົງສາແມ່ນບໍ່? ຖ້າວ່າຂອງຫົວໃຈກໍຈະເປັນມຸມ 0 ອົງສາແບບນີ້. ລີດທີ່ເຄື່ອນທີ່ຈາກແຂນຂວາລົງໄປທີ່ຂາ ແມ່ນເຄື່ອນທີ່ມາທາງນີ້, ເຊິ່ງກໍເປັນລີດ 2 ເປັນມຸມ 60 ອົງສານັ້ນເອງ. ລີດທີ່ເຄື່ອນທີ່ຈາກແຂນຊ້າຍລົງໄປທີ່ຂາ ກໍຈະເອີ້ນວ່າລີດ 3 ເຄື່ອນທີ່ເປັນມຸມ 120 ອົງສານັ້ນເອງ. ແລະ ບັດນີ້ກໍຄືເອົາເອເລັກໂຕດມາຕິດທີ່ແຂນຂວາ, ແຂນຊ້າຍ ແລ້ວກໍຕິດຢູ່ຂາ, ມັນກໍໄດ້ສ້າງຈຸດສົມມຸດຂຶ້ນມາ ເອີ້ນວ່າ Wilson Central Terminal ຫຼືວ່າ WCT. Wilson Central Terminal ກໍຈະເປັນຈຸດທຽບຂອງການເຄື່ອນທີ່ຂອງກະແສໄຟຟ້າ. ຖ້າວ່າມັນເຄື່ອນທີ່ຈາກ Wilson Central Terminal ໄປຫາແຂນຊ້າຍ ກໍຈະໄດ້ມຸມລົບ 30 ອົງສາ. Wilson Central Terminal ເຄື່ອນທີ່ໄປຫາແຂນຂວາ ກໍຈະເປັນມຸມລົບ 150 ອົງສາ ແລະ Wilson Central Terminal ເຄື່ອນທີ່ລົງໄປຫາຂາ ກໍຈະເປັນມຸມ 90 ອົງສານັ້ນເອງ. ແລະ ນີ້ກໍຄືການເອົາມຸມການຮັບສັນຍານໄຟຟ້າຂອງຫົວໃຈຈາກສາມຫຼ່ຽມ Einthoven Triangle ມາເປັນມຸມ Cardiac Axis ນັ້ນເອງ. ບັດນີ້ກໍຄືເຮົາມາເບິ່ງການແບ່ງ Axis ຂອງຫົວໃຈ, ເຊິ່ງການແບ່ງ Cardiac Axis ເຮົາຈະໄດ້ແບ່ງອອກເປັນສີ່ສ່ວນ ກໍຄືສ່ວນທີ່ປົກກະຕິ ເຊິ່ງຈະເລີ່ມຈາກລົບ 30 ອົງສາໄປຫາ 90 ອົງສາ. ດັ່ງທີ່ເຮົາໄດ້ເວົ້າກັນທີ່ຕົ້ນຄລິບ, ໄຟຟ້າຂອງຫົວໃຈຈະມີທິດທາງລວມກໍຄືລົງມາທີ່ເບື້ອງຊ້າຍໜ້ອຍໜຶ່ງ, ເພາະວ່າ ກະແສໄຟຟ້າຈະເຄື່ອນທີ່ຈາກເທິງລົງມາລຸ່ມ ແລະ ກ້າມຊີ້ນຫົວໃຈເບື້ອງຊ້າຍນັ້ນມັນໜາກວ່າເບື້ອງຂວາ, ເຮັດໃຫ້ກ້າມຊີ້ນຂອງຫົວໃຈທີ່ຢູ່ເບື້ອງຊ້າຍນັ້ນສ້າງກະແສໄຟຟ້າມາຫຼາຍກວ່າ, ເຮັດໃຫ້ທິດທາງລວມຂອງກະແສໄຟຟ້ານັ້ນເຄື່ອນທີ່ມາເບື້ອງຊ້າຍໜ້ອຍໜຶ່ງ. ແຕ່ຖ້າວ່າກ້າມຊີ້ນຂອງຫົວໃຈຂອງລຸ່ມຊ້າຍນັ້ນມັນໜາໂຕເກີນໄປ, ຕົວຢ່າງ ເຮັດໃຫ້ກະແສໄຟຟ້ານັ້ນເຄື່ອນທີ່ຂຶ້ນມາເທິງໜ້ອຍໜຶ່ງ, ເຊິ່ງກາຍເປັນ left axis deviation ເຊິ່ງຢູ່ມຸມລະຫວ່າງ -30 ຫາ -90 ອົງສາ. ແຕ່ຖ້າວ່າໃນທາງກົງກັນຂ້າມ, ກ້າມຊີ້ນຂອງຫົວໃຈຫ້ອງລຸ່ມຂວາພັດວ່າໜາຕົວຜິດປົກກະຕິ, ທິດທາງລວມຂອງກະແສໄຟຟ້າຂອງຫົວໃຈກໍຈະເຄື່ອນທີ່ມາເບື້ອງຂວາ, ເຊິ່ງເອີ້ນວ່າ right axis deviation ເຊິ່ງມີມຸມລະຫວ່າງ 90 ຫາ 180 ແລະ extreme axis deviation ເຊິ່ງເຮົາຈະພົບເຫັນໃນຫົວໃຈເຕັ້ນທີ່ວ່າຜິດປົກກະຕິຢ່າງຮຸນແຮງ, ມີທິດກະແສໄຟຟ້າລວມຂອງຫົວໃຈເຄື່ອນທີ່ຂຶ້ນເທິງ, ເຊິ່ງຢູ່ລະຫວ່າງມຸມ -90 ຫາ 180 ອົງສານັ້ນເອງ. ອັນນີ້ກໍຄືການແບ່ງ axis ຂອງຫົວໃຈ, ເຊິ່ງເຮົາໄດ້ແບ່ງເປັນສີ່ເຂດທີ່ເວົ້າມາກໍຄື normal axis deviation, left axis deviation, right axis deviation ແລະ extreme axis deviation ນັ້ນເອງ. ບັດນີ້ເຮົາມາເບິ່ງ normal axis deviation. ດັ່ງທີ່ເຮົາໄດ້ເວົ້າກັນ, normal axis deviation ກໍຄືມີທິດເຄື່ອນທີ່ລົງມາທີ່ລຸ່ມຊ້າຍໜ້ອຍໜຶ່ງແມ່ນບໍ່? ສະນັ້ນ ເອເລັກໂຕດທີ່ຮັບຮູ້ວ່າກະແສໄຟຟ້າຂອງຫົວໃຈນັ້ນເຄື່ອນທີ່ລວມກັນມາທີ່ເຂດລຸ່ມຊ້າຍນັ້ນກໍມີຄື lead 1 ແມ່ນບໍ່ ແລະ lead aVF. ກະແສໄຟຟ້າເຄື່ອນທີ່ມານີ້ ຫ້ອງນີ້ ສະແດງວ່າມັນເຄື່ອນທີ່ເຂົ້າຫາ lead 1 ເຂົ້າຫາ aVF. ສະນັ້ນ ທິດທາງຂອງໄຟຟ້າແລ່ນເຂົ້າຫາເອເລັກໂຕດຂອງ lead 1 ແລະ ແລ່ນເຂົ້າຫາເອເລັກໂຕດຂອງ aVF ເຮັດໃຫ້ lead 1 ນັ້ນເປັນ positive ແລະ lead aVF ນັ້ນເປັນ positive ຄືກັນ. ເຊັ່ນຕົວຢ່າງ ECG ແຜ່ນນີ້ ເຮົາຈະສັງເກດເຫັນວ່າ lead 1 ມັນ positive ສະແດງວ່າກະແສໄຟຟ້າຂອງຫົວໃຈນັ້ນເຄື່ອນທີ່ເຂົ້າຫາ lead 1 ແມ່ນບໍ່? ແລະ lead aVF ເປັນ positive ຄືກັນ ສະແດງວ່າກະແສໄຟຟ້າກໍເຄື່ອນທີ່ເຂົ້າຫາ aVF. ສະນັ້ນ ທິດທາງລວມຂອງກະແສໄຟຟ້າຂອງຫົວໃຈນັ້ນກໍຄືເຄື່ອນທີ່ມາປະມານນີ້ ຈຶ່ງເຮັດໃຫ້ lead 1 ແລະ lead aVF ນັ້ນ positive ນັ້ນເອງ. ອັນນີ້ກໍຄືເປັນ ECG ຂອງ normal axis deviation. ບັດນີ້ເຮົາມາເບິ່ງທີ່ right axis deviation. Right axis deviation ກໍຄືທິດທາງລວມຂອງກະແສໄຟຟ້າທີ່ແລ່ນຜ່ານຫົວໃຈນັ້ນເຄື່ອນທີ່ມາເບື້ອງຂວາ, ເຊິ່ງມັນເຄື່ອນທີ່ອອກຈາກເອເລັກໂຕດຂອງ lead 1 ແມ່ນບໍ່? ເພາະວ່າມັນເຄື່ອນທີ່ອອກຈາກ lead 1. ຖ້າວ່າເຄື່ອນທີ່ເຂົ້າຫາ lead 1, lead 1 ຕ້ອງ positive. ແຕ່ອັນນີ້ມັນເຄື່ອນທີ່ອອກຈາກ lead 1 ເຮັດໃຫ້ lead 1 ນັ້ນເປັນ negative. ມັນເຄື່ອນທີ່ເຂົ້າມາທາງນີ້ ສະແດງວ່າມັນເຄື່ອນທີ່ເຂົ້າຫາ lead aVF. ສະນັ້ນ lead aVF ຈຶ່ງເປັນ positive ນັ້ນເອງ. ບັດນີ້ເຮົາກໍມາເບິ່ງທີ່ ECG ແຜ່ນນີ້. ECG ແຜ່ນນີ້ເຮົາຈະສັງເກດເຫັນວ່າ lead 1 ເປັນ negative ແລະ lead aVF ເປັນ positive ສະແດງວ່າກະແສໄຟຟ້ານັ້ນເຄື່ອນທີ່ອອກຈາກ lead 1 ແມ່ນບໍ່? ແລະ ເຄື່ອນທີ່ເຂົ້າຫາ lead aVF. ສະນັ້ນ ທິດທາງລວມຂອງກະແສໄຟຟ້າຂອງຫົວໃຈກໍອາດຈະເປັນປະມານນີ້ ເຊິ່ງຕົກຢູ່ລະຫວ່າງມຸມ 90 ຫາ 180 ອົງສານັ້ນເອງ. ຖ້າວ່າເຫັນ ECG ແບບນີ້ ເຮົາກໍຈະເວົ້າໄດ້ເລີຍວ່າ ECG ແຜ່ນນີ້ເປັນ right axis deviation ເຊິ່ງສາເຫດກໍຈະມັກພົບໃນພາວະທີ່ຫົວໃຈຫ້ອງລຸ່ມຂວານັ້ນໜາໂຕ ຫຼືວ່າພະຍາດປອດນັ້ນເອງ. ບັດນີ້ເຮົາມາເບິ່ງ left axis deviation. Left axis deviation ກໍຄືມີທິດທາງລວມຂອງກະແສໄຟຟ້າຢູ່ລະຫວ່າງມຸມ -30 ຫາ 90 ອົງສາ ເຊິ່ງກະແສໄຟຟ້າກໍຈະເຄື່ອນທີ່ມາປະມານນີ້ ເຮັດໃຫ້ lead aVF ນັ້ນເປັນ negative ເພາະວ່າມີທິດທາງອອກຈາກ lead aVF ແລະ lead 1 ນັ້ນກໍຈະເປັນ positive ເພາະວ່າມີທິດເຂົ້າຫາ lead 1. ແຕ່ກໍຕ້ອງລະວັງຄືກັນ ຖ້າວ່າມັນຢູ່ໃນເຂດຂອງລະຫວ່າງ -30 ຫາ 0 ອົງສາ ຖ້າຕົວຢ່າງມາຈັ່ງຊີ້ lead aVF ກໍຈະເປັນ negative ເພາະວ່ານີ້ກະແສໄຟຟ້າມັນເຄື່ອນທີ່ອອກຈາກ lead aVF ເດ້ ແລະ lead 1 ນັ້ນຈະເປັນ positive ເນື່ອງຈາກວ່າທິດທາງລວມຂອງກະແສໄຟຟ້ານັ້ນແລ່ນເຂົ້າຫາ lead 1 ແຕ່ວ່າມັນຍັງຢູ່ໃນເຂດຂອງ normal axis deviation ຢູ່. ສະນັ້ນ ເຮົາກໍຈະໃຊ້ lead 2 ໃນການທຽບ ກໍຄື lead 2 ຢູ່ນີ້. ອັນນີ້ກໍຄືທິດທີ່ວ່າຕັ້ງສາກກັບລີດ 2 ນີ້ເປັນປະມານນີ້ ຕັ້ງສາກກັບລີດ 2. ຖ້າວ່າມັນຢູ່ລະຫວ່າງລົບ 30 ຫາ 0 ອົງສາ ລີດ 2 ກໍຈະເປັນໂພຊິທີບ ແຕ່ຖ້າວ່າມັນກາຍລົບ 30 ອົງສາ ເຊິ່ງເປັນ left axis deviation ລີດ 2 ກໍຈະເນກາທີບຕາມນັ້ນເອງ. ບັດນີ້ເຮົາມາເບິ່ງ ECG ຂອງ left axis deviation ເຮົາຈະສັງເກດເຫັນວ່າມີລີດ 1 ທີ່ເປັນໂພຊິທີບ ສະແດງວ່າກະແສໄຟຟ້ານັ້ນເຄື່ອນທີ່ມາທາງລີດ 1 ອາດຈະມາທາງນີ້ ແລະ ລີດ aVF ເປັນເນກາທີບ ສະແດງວ່າກະແສໄຟຟ້ານັ້ນອອກຈາກລີດ aVF. ລີດ 2 ເປັນເນກາທີບ ເຊິ່ງຕັ້ງສາກຂອງລີດ 2 ກໍຈະຢູ່ປະມານນີ້ເນາະ. ຖ້າວ່າມັນເປັນເນກາທີບ ສະແດງວ່າມີທິດກະແສໄຟຟ້ານັ້ນອອກຈາກລີດ 2 ກໍຄືອາດຈະຢູ່ປະມານນີ້. ແລະ ນີ້ກໍຄື ECG ຂອງ left axis deviation ເຊິ່ງພົບຢູ່ໃນພາວະກ້າມຊີ້ນຂອງຫົວໃຈຫ້ອງລຸ່ມຊ້າຍນັ້ນໜາໂຕຜິດປົກກະຕິນັ້ນເອງ. ບັດນີ້ເຮົາມາເບິ່ງ extreme axis deviation. Extreme axis deviation ກໍຄືລີດ 1 ແລະ ລີດ aVF ທັງຄູ່ຈະເປັນເນກາທີບ ໝາຍຄວາມວ່າມີກະແສໄຟຟ້ານັ້ນເຄື່ອນທີ່ອອກຈາກລີດ 1 ແລະ ເຄື່ອນທີ່ອອກຈາກລີດ aVF ສະແດງວ່າທິດທາງລວມຂອງກະແສໄຟຟ້າກໍຢູ່ປະມານນີ້ ເຊິ່ງ ECG ກໍຈະເປັນລັກສະນະປະມານນີ້. ເຮົາຈະສັງເກດເຫັນວ່າ ECG ແຜ່ນນີ້ກໍຄືເບິ່ງແລ້ວຮູ້ເລີຍວ່າຜິດປົກກະຕິ. ຈະສັງເກດເຫັນວ່າລີດ 1 ມັນເນກາທີບ ລີດ aVF ມັນກໍເນກາທີບຕາມ ສະແດງວ່າລີດ 1 ມັນເນກາທີບ ສະແດງວ່າທິດທາງລວມຂອງກະແສໄຟຟ້າກໍເຄື່ອນທີ່ມາທາງນີ້. aVF ເນກາທີບ ສະແດງວ່າທິດກະແສໄຟຟ້າກໍເຄື່ອນທີ່ມາທາງນີ້ ອາດຈະເປັນປະມານນີ້ກໍໄດ້. ເຮົາສັງເກດເຫັນວ່າ aVR ມັນກໍໂພຊິທີບ ແມ່ນບໍ່? ນີ້ໂພຊິທີບ ເພາະວ່າກະແສໄຟຟ້ານັ້ນເຄື່ອນທີ່ເຂົ້າຫາ aVR ນັ້ນເອງ. ແລະ ນີ້ກໍຄື extreme axis deviation ເຊິ່ງເປັນພາວະທີ່ຜິດປົກກະຕິຢ່າງຮຸນແຮງຂອງ axis ຫຼືວ່າທິດທາງໄຟຟ້າຂອງຫົວໃຈ ເຊິ່ງມັກຈະພົບໃນຄົນເຈັບທີ່ເປັນພາວະຫົວໃຈເຕັ້ນຜິດຈັງຫວະຢ່າງຮຸນແຮງນັ້ນເອງ. ບັດນີ້ເຮົາມາເບິ່ງວິທີການຊອກຫາອົງສາຂອງ cardiac axis ແບບເປະໆກັນ ວ່າມັນຈະເປັນແນວໃດ. ກ່ອນອື່ນໝົດ ຖ້າວ່າເຮົາຢາກຮູ້ອົງສາ ເຮົາກໍຕ້ອງຊອກຫາລີດທີ່ວ່າມີ QRS complex ເປັນ neutral ຫຼືວ່າມີຂຶ້ນແລ້ວກໍມີລົງເທົ່າກັນນັ້ນເອງ ເປັນປະມານນີ້. ດັ່ງທີ່ເຮົາເວົ້າໄປໃນຕົ້ນຄລິບ ຖ້າວ່າເປັນ neutral ສະແດງວ່າທິດທາງໄຟຟ້າຂອງຫົວໃຈແຜ່ນນັ້ນແມ່ນຕັ້ງສາກກັບເອເລັກໂຕດຂອງລີດນັ້ນໆ. ບັດນີ້ເຮົາກໍຈະມາຊອກຫາອົງສາຂອງ axis deviation ຂອງ ECG ແຜ່ນນີ້. ໝູ່ເພື່ອນສັງເກດເຫັນວ່າມີລີດໃດທີ່ວ່າເປັນ neutral ບໍ່? ລີດທີ່ເປັນ neutral ກໍຄືລີດ aVL ແມ່ນບໍ່? ຖ້າວ່າລີດ aVL ເປັນ neutral ຫຼືວ່າມັນມີຂຶ້ນແລ້ວກໍມີລົງສ່ຳກັນ ເຫັນບໍ່? ສ່ຳກັນ ຂຶ້ນກໍປະມານໜຶ່ງ ລົງກໍປະມານໜຶ່ງ ກໍຄືສ່ຳໆກັນ ສະແດງວ່າທິດທາງໄຟຟ້າຂອງຫົວໃຈໃນ ECG ແຜ່ນນີ້ແມ່ນຕັ້ງສາກກັບ aVL ເຊິ່ງຈະເປັນປະມານນີ້ aVL ກໍຄືລີດໂຕນີ້ ຕັ້ງສາກກັບ aVL ກໍຈະເປັນປະມານນີ້. ໂອເຄ ປະມານນີ້ ອາດຈະຂຶ້ນເທິງ ຫຼືອາດຈະລົງລຸ່ມກໍໄດ້. ຖ້າວ່າເຮົາຢາກແຍກວ່າມັນຂຶ້ນເທິງ ຫຼືວ່າມັນລົງລຸ່ມ ເຮົາກໍເບິ່ງລີດອື່ນຊ່ອຍ. ເຮົາມາເບິ່ງທີ່ລີດ 2 ລີດ 2 ມັນໂພຊິທີບ ສະແດງວ່າທິດທາງລວມຂອງໄຟຟ້າຫົວໃຈນັ້ນເຄື່ອນທີ່ມາທາງລີດ 2 ເຊິ່ງລີດ aVL ເປັນມຸມລົບ 30 ອົງສາ ຕັ້ງສາກກັບລີດ aVL ແລະ ເຄື່ອນທີ່ມາລີດ 2 ກໍຈະເປັນມຸມ 60 ອົງສາ ສະແດງວ່າອົງສາຂອງ axis deviation ຂອງ ECG ແຜ່ນນີ້ແມ່ນ 60 ອົງສານັ້ນເອງ ເຊິ່ງຈັດຢູ່ໃນ normal axis deviation. ໝູ່ເພື່ອນພໍເຂົ້າໃຈແລ້ວບໍ່ ສຳລັບການຫາອົງສາຂອງ axis deviation ເປັນຕົວເລກເປະໆ? ບັດນີ້ເຮົາມາເບິ່ງອີກຕົວຢ່າງໜຶ່ງ. ໝູ່ເພື່ອນສັງເກດເຫັນບໍ່ວ່າລີດໃດນັ້ນມັນເປັນ neutral ຫຼືວ່າມັນມີສ່ວນຂຶ້ນແລ້ວກໍສ່ວນລົງນັ້ນເທົ່າໆກັນ? ຄຳຕອບກໍຄືລີດ 2. ຖ້າວ່າລີດ 2 ມັນເປັນ neutral ສະແດງວ່າທິດໄຟຟ້າຂອງຫົວໃຈໃນ ECG ແຜ່ນນີ້ແມ່ນຕັ້ງສາກກັບລີດ 2. ຖ້າວ່າຕັ້ງສາກກັບລີດ 2 ກໍຄືບວກ 90, 60 ບວກ 90 ກໍເປັນມຸມ 150 ອົງສາ ຫຼືວ່າມຸມລົບ 30 ອົງສາ. ບັດນີ້ເຮົາຢາກຮູ້ວ່າມັນເຄື່ອນທີ່ໄປທາງລົບ 30 ຫຼືວ່າ 150 ອົງສາ, ເຮົາກໍມາເບິ່ງລີດ aVL ກ່ອນ. aVL ເຮົາເຫັນວ່າມັນເປັນໂພຊິທີບ ສະແດງວ່າກະແສໄຟຟ້າ ມີທິດເຄື່ອນທີ່ເຂົ້າຫາລີດ aVL ແມ່ນບໍ່? ສະແດງກະແສໄຟຟ້າເຄື່ອນທີ່ເຂົ້າຫາ aVL ແລະ ຕັ້ງສາກກັບລີດ 2 ສະແດງວ່າລີດ 2 60 ມີທິດໄປຫາ aVL ກໍສະແດງວ່າ 60 ລົບ 90 ກໍສະແດງວ່າ ECG ແຜ່ນນີ້ມີມຸມລົບ 30 ອົງສານັ້ນເອງ. ແລະ ນີ້ກໍຄືເປັນວິທີການຫາອົງສາຂອງ axis deviation ແບບເປັນຕົວເລກເປະໆ. ແລະ ມາຮອດຕອນນີ້ ການສົນທະນາເລື່ອງ cardiac axis ນຳກິໂດກໍໝົດພຽງເທົ່ານີ້. ຫວັງວ່າຄລິບນີ້ຈະຊ່ອຍໃຫ້ທຸກຄົນໝັ້ນໃຈຂຶ້ນໃນການອ່ານ ECG. ຖ້າວ່າມັກຄລິບວິດີໂອແບບນີ້ກໍຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ກິໂດເຮັດຄລິບວິດີໂອແບບນີ້ອອກມາເລື້ອຍໆ. ມາຮອດບັດນີ້ ກິໂດກໍຕ້ອງຂໍຕົວລາທຸກຄົນໄປກ່ອນ ແລ້ວພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.